ໂອເຄ ເຮົາມາຕໍ່ບົດທີ 5 SSK 3 ປະໂຫຍກບອກທີ່ຕັ້ງ. ບົດຮຽນທີ 1 ກະຄື verb ບວກ ຈະ verb ຈະ ຈະ ປົກກະຕິຈະບໍ່ມີຄຳແປເນາະ ຫາກແຕ່ວ່າບາງທີສ່ວນຫຼາຍ ເຮົາອາດຈະແປມັນວ່າຢູ່ກະໄດ້. ແປວ່າ verb ນັ້ນກຳລັງດຳລົງຢູ່ ກຳລັງເຮັດຢູ່ ຢ່າງເຊັ່ນວ່າ 门开着 ປະຕູເປີດຢູ່ 燈開著 ໄຟເປີດຢູ່ນະ ໄຟມັນກະເປີດຢູ່ອີ່ຫຼີ ເຫັນບໍ່? ປະຕູກະເປີດຢູ່ອີ່ຫຼີ. ດັ່ງນັ້ນເຮົາຈະໃຊ້ ຈະ ເປັນຕົວບອກວ່າການກະທຳນັ້ນດຳລົງຢູ່ ກຳລັງດຳລົງຢູ່. ໂອເຄ ມາເບິ່ງໂຄງສ້າງປະໂຫຍກ ຖ້າເຮົາຈະໃຊ້ມັນ ກໍລະນີບອກສະຖານທີ່ ຫຼືວ່າບອກທີ່ຕັ້ງຕ່າງໆ ຢ່າງເຊັ່ນວ່າ ເຮົາຈະເອົາສະຖານທີ່ນີ້ໄວ້ທາງໜ້າກ່ອນເດີ້ ແລ້ວໃຫ້ຕາມດ້ວຍ verb ຈະ verb ຈະ ແລ້ວໃຫ້ບວກກັບຈຳນວນມັນ ແລ້ວກະລັກສະນະນາມ ແລ້ວກະບວກຄຳນາມ. ຢ່າງເຊັ່ນວ່າ ມີບິກສາມກ້ານວາງຢູ່ໂຕະ ມີບິກສາມກ້ານວາງຢູ່ໂຕະ. ສະຖານທີ່ແມ່ນໂຕະ ເຮົາເອົາໂຕະໄວ້ກ່ອນ. ຫັ້ນ 桌子上 桌子上 放著 放著 ບິກສາມກ້ານແມ່ນບໍ່? 三支筆 桌子上放著三支筆 ມີບິກສາມກ້ານວາງຢູ່ເທິງໂຕະ. ບາດນີ້ເຮົາມາເບິ່ງຕົວຢ່າງເນາະ 桌子上放著一杯咖啡 桌子上放著一杯咖啡 一杯 ໜຶ່ງຈອກກາເຟວາງຢູ່ເທິງໂຕະນະ ຈອກກາເຟໜຶ່ງຈອກວາງຢູ່ເທິງໂຕະ. 我家樓上住著一個老師 ເຫັນນະ ສະຖານທີ່ແມ່ນ 我家 ບ້ານຂ້ອຍເນາະ 樓上 樓上 ແມ່ນເທິງຕຶກ ເຫັນບໍ່? ສະຖານທີ່ ໜ້າສະຖານທີ່ເຮົາຈະຕ້ອງໃສ່ 上 ຫຼືວ່າທີ່ຕັ້ງນີ້ເດີ້ ຢ່າງເຊັ່ນວ່າ 裡 ກະໄດ້ ຄັນຢູ່ໃນນະ 後面 ຈັ່ງຊີ້ ເຮົາຕ້ອງໃສ່ຊັດເຈນ. ຢູ່ກ້ອງໂຕະກະວ່າ 桌子下 ເດີ້. ດັ່ງນັ້ນ ນອກຈາກສະຖານທີ່ແລ້ວເນາະ ເຮົາຈະຕ້ອງບວກຕົວທິດທາງນຳວ່າຢູ່ເບື້ອງໃດ ເບື້ອງຊ້າຍບໍ ເບື້ອງຂວາບໍ ເບື້ອງເທິງບໍ ເບື້ອງລຸ່ມເນາະ. ໂອເຄ ດັ່ງນັ້ນອາຈານເນາະ ແປຕົວນີ້ເນາະ ອາຈານຄົນໜຶ່ງອາໄສຢູ່ໃນບ້ານຂ້ອຍ ເພາະວ່າມັນມີ 樓上 ນຳເດ້ ບ້ານຂ້ອຍ 我家樓上 ແມ່ນບ້ານຂ້ອຍຊັ້ນເທິງເນາະ 住著 ກະຄືອາໄສຢູ່ ອາຈານຄົນໜຶ່ງອາໄສຢູ່ບ້ານຂ້ອຍຊັ້ນເທິງ. 上面寫著320元 上面寫著320元 320ຢວນ ຂຽນຢູ່ດ້ານເທິງນີ້ນະ 上面寫著 上面寫著 320元 ເຮົາໄປຊຸບເປີມາເກັດແລ້ວ ຖາມລາຄາວ່າລາຄາວັດຖຸທີ່ເຮົາຈະຊື້ນີ້ມັນລາຄາເທົ່າໃດ? ເຮົາກະບອກກັບລູກຄ້າວ່າ ເດ້ 上面寫著320元 ຕໍ່ໄປເນາະ 桌子上放著 桌子上放著很多飲料 飲料 ແປວ່າເຄື່ອງດື່ມເນາະ ເຄື່ອງດື່ມບັກຫຼາຍໆນະ 很多飲料 ວາງຢູ່ເທິງໂຕະ. ແຕ່ວ່າສິ່ງທີ່ສຳຄັນເດີ້ ກໍລະນີຈະປະຕິເສດນະ 没 verb 著 ໃຫ້ບວກຄຳນາມເລີຍ ບໍ່ຕ້ອງບວກຈຳນວນດອກ. ກໍລະນີຈະປະຕິເສດ ບໍ່ຕ້ອງບອກຈຳນວນເດີ້. ໂອເຄ ຢ່າງເຊັ່ນວ່າ 桌子上没放著咖啡 ບໍ່ຕ້ອງເວົ້ານະ 一杯咖啡 ບໍ່ຈຳເປັນ. 桌子上没放著一杯咖啡 ຜິດ. ເຮົາເວົ້າ 桌子上没放着咖啡了. ໂອເຄ ຢູ່ເທິງໂຕະບໍ່ໄດ້ມີກາເຟວາງຢູ່ນະ ເຫັນບໍ່? ຈະແປແບບນີ້. 我家楼上没住着老师. ບໍ່ແມ່ນ 一个老师 ໃດ. 我家楼上没住着老师. ໃນບ້ານຂ້ອຍຊັ້ນເທິງ ບໍ່ໄດ້ມີອາໄສຢູ່ ບໍ່ໄດ້ມີອາຈານອາໄສຢູ່ຊັ້ນເທິງ. ໃນບ້ານຂ້ອຍ ບໍ່ໄດ້ມີອາຈານອາໄສຢູ່ຊັ້ນເທິງນະ ເນາະ. ໃສ່ 呢 ເຂົ້າໄປກໍໄດ້ ເພື່ອຢ້ຳ. 我家楼上没住着老师 ເນາະ. ຄັນສົມມຸດວ່າມີຄົນມາຖາມ ເຮົາໃສ່ 呢 ເຂົ້າໄປເພື່ອຢ້ຳເນາະ. ບໍ່ໄດ້ມີໃດ ເຫັນນະ ປະມານນີ້ນະ. 上面没写着多少钱 ເຫັນນະ ເຮົາບໍ່ເວົ້າເທົ່ານີ້ ບໍ່ໄດ້ຂຽນວ່າລາຄາເທົ່າໃດເນາະ. ດ້ານເທິງບໍ່ໄດ້ຂຽນວ່າລາຄາເທົ່າໃດ. 桌子上没放着饮料. 桌子上没放着饮料. ກໍຄື ຢູ່ເທິງໂຕະບໍ່ໄດ້ມີເຄື່ອງດື່ມວາງຢູ່. ໂອເຄ ເຮົາຍັງຢູ່ທີ່ການໃຊ້ 吧 ມາຊ່ວຍບາດນີ້ເນາະ. ເຫັນບໍ່ 吧 ຄ່ອນຂ້າງມີປະໂຫຍດເດ້ ມີປະໂຫຍດຫຼາຍ ເປັນໄວຍາກອນທີ່ສຳຄັນຫຼາຍສຳລັບ NK 3. ຕໍ່ເນາະ ສຳລັບບົດຮຽນທີ 2 ເມື່ອເວລາເຮົາຈະເອົາບາງຢ່າງ ວາງໄວ້ສະຖານທີ່ໃດໜຶ່ງ A 吧 B ແບບເກົ່າຫັ້ນແຫຼະ A 吧 B verb ກະທຳຕໍ່ B ນີ້ເນາະ. ເອົາອີ່ຫຍັງ? ເອົາ B ນີ້ ກະທຳຕໍ່ B ນີ້ ໃສ່ທາງຫຼັງ B ເນາະ ແລ້ວໃສ່ສະຖານທີ່ ຫຼືວ່າ 到 ກໍໄດ້ 在 ຫຼືວ່າ 到 ບວກສະຖານທີ່ ເຊິ່ງສະຖານທີ່ມັນອາດຈະໃສ່ 上 里 下 ໄດ້ໝົດເນາະ ຄຳທີ່ວ່າບອກທີ່ຕັ້ງຕ່າງໆຫັ້ນນະ. 我把照片放在你包里了。我把照片放在你包里了。 ເຫັນນະ ຂ້ອຍ 我 ເອົາ 把 ຮູບ 照片 ວາງ 放 在 ໃນນະ ແປຕົງໂຕເລີຍເນາະ 包里 包里 ແມ່ນກະເປົາ 你包里了. ໂອເຄ ຕົວນີ້ຄ່ອນຂ້າງແປຕົງໂຕ ອັນນັ້ນເຮົາຈະໃຊ້ໂຄງປະໂຫຍກແບບນີ້ ຈື່ໄວ້ 我把照片放在你包里了. ໂອເຄ ຝຶກເວົ້າຫຼາຍໆເນາະ. 老师把作业放在桌子上了. ສະຖານທີ່ 老师把作业放在桌子上了. ອາຈານເອົາວຽກບ້ານວາງຢູ່ເທິງໂຕະແລ້ວ. ຕໍ່ເນາະ ບັດນີ້ຈະປະຕິເສດ ບັດນີ້ ຂ້ອຍບໍ່ໄດ້ເອົາອີ່ຫຍັງ. 我没把裤子放到椅子上。我没把裤子放到椅子上. ຂ້ອຍບໍ່ໄດ້ເອົາສົ້ງວາງໄວ້ເທິງຕັ່ງ. ຂ້ອຍບໍ່ໄດ້ເອົາສົ້ງວາງຢູ່ເທິງຕັ່ງນະ ເຫັນບໍ່? ວາງໄວ້ ເຮົາວ່າ 放在椅子上 ກໍໄດ້. ລັກສະນະການເວົ້າກໍຊິເປັນວ່າ ວາງຢູ່ເທິງຕັ່ງ ແຕ່ 放到椅子上 ກໍວາງໄວ້ເທິງຕັ່ງ. ດັ່ງນັ້ນ ເຮົາຊິເວົ້າຈັ່ງໃດກໍໄດ້ແມ່ນບໍ່ລະ? ໃນພາສາລາວເຮົາຈະເວົ້າຕົວໃດກໍເຂົ້າໃຈ. ພາສາຈີນກໍຄືກັນເນາະ ເນາະ. 我没把裤子放到 放在椅子上 ໄດ້ໝົດ. ໂອເຄ ມາປະໂຫຍກສຸດທ້າຍເນາະ. 我帮你把衣服放到行李箱里了. ໂອເຄ ປະເນາະ. 我帮你把衣服放到行李箱里吧. ຂ້ອຍຊ່ວຍເຈົ້າເອົາເຄື່ອງວາງໄວ້ໃນກະເປົາເດີນທາງເດີ. ໂອເຄ ເນາະ ເໝິດລະສຳລັບບົດທີ 5.